ດົນນານມາແລ້ວ, ມີຄອບຄົວເສດຖີຄົນໜຶ່ງ, ມີເມຍສອງຄົນ, ມີລູກສອງຄົນ. ລູກເມຍໃຫຍ່ຊື່ວ່ານາງຊ້ອຍ, ລູກເມຍນ້ອຍຊື່ວ່ານາງດຳ. ທັງສອງເກີດລຸດລື່ນກັນ 1 ເດືອນ. ນັບແຕ່ເສດຖີແຕ່ງເມຍນ້ອຍເຂົ້າເຮືອນມາ, ເມຍນ້ອຍກໍຄິດອິດສາບັງບຽດ, ຢ້ານລື່ນເມຍໃຫຍ່. ຢ້ານວ່າທ່ານເສດຖີຮັກເມຍໃຫຍ່ຫຼາຍກວ່າຕົນ. ເມື່ອເກີດລູກອອກມາ, ນາງເມຍນ້ອຍກໍແຮ່ງຢ້ານທ່ານເສດຖີຍົກມູນມັງມໍລະດົກໃຫ້ລູກເມຍກົກຫຼາຍກວ່າລູກຂອງຕົນເອງ. ຍ້ອນວ່າທ່ານເສດຖີເອົາຕົນເອງມາເປັນເມຍນ້ອຍ ເພື່ອຊ່ວຍແບ່ງເບົາວຽກເຮືອນການຊານ ແລະ ບໍລິຫານເງິນຄຳກຳແກ້ວ. ຍ້ອນວ່າເມຍໃຫຍ່ເປັນຄົນໃຈດີ, ມີຈິດໃຈເມດຕາແກ່ຜູ້ທຸກໄຮ້ເຂັນໃຈ. ຍ້ອນຄວາມໃຈດີຂອງລາວ, ນາງເມຍນ້ອຍຈຶ່ງເຮັດຖະແຫຼງແປງວາດເອົາໃຈເມຍໃຫຍ່ສາລະພັດຢ່າງ ເພື່ອໃຫ້ເມຍໃຫຍ່ໄວ້ວາງໃຈ. ສ່ວນທ່ານເສດຖີກໍດີອົກດີໃຈ, ຄິດວ່າເມຍທັງສອງຄົນຖືກຕ້ອງປອງດອງກັນ. ຢູ່ມາມື້ໜຶ່ງທ່ານເສດຖີກໍໄດ້ເອີ້ນເມຍທັງສອງມາພົບ ແລ້ວກໍຖາມວ່າ, ເມຍທັງສອງເອີຍ, ລູກເຮົາກໍໃຫຍ່ເປັນສາວ, ຊິເຂົ້າ 17 ປີແລ້ວ. ຂ້ອຍວ່າຊິແບ່ງມູນມັງມໍລະດົກໃຫ້ທັງສອງ. ເມື່ອອາຍຸຮອດ 18 ປີ, ພວກເຈົ້າຊິວ່າຈັ່ງໃດນໍ? ເມຍໃຫຍ່ກໍເລີຍເວົ້າວ່າ, ອ້າຍເອີຍ, ຊິຟ້າວແບ່ງມູນມັງມໍລະດົກເຮັດຫຍັງນໍ? ລູກເຮົາກໍຍັງບໍ່ທັນອອກເຍົາອອກເຮືອນເທື່ອ, ຍັງບໍ່ທັນມີຄອບມີຄົວ. ເມຍນ້ອຍໄດ້ຍິນແນວນັ້ນ ກໍເລີຍຟ້າວຕອບເອົາໃຈຜົວວ່າ, ນ້ອງນັ້ນບໍ່ຂັດຂີນໃຈອ້າຍເດີ, ຟ້າວແບ່ງປັນໄວໆກໍດີຄືກັນໃດ໋, ຈຶ່ງບໍ່ຫຍຸ້ງຍາກໃນພາຍພາກໜ້າພຸ້ນ. ນາງຊ້ອຍຜູ້ເປັນລູກຂອງເມຍໃຫຍ່ ພໍດີຍ່າງກັບມາເຮືອນ. ຫຼັງຈາກນັ້ນແຕ່ລະມື້ແຕ່ລະວັນ, ນາງກໍຊິມັກໄປເກັບສະໝຸນໄພຕ່າງໆ, ເຊິ່ງເປັນສະໝຸນໄພພື້ນບ້ານພື້ນເມືອງ ມາຕາກແດດແຫ້ງໄວ້ເປັນຢາປະຈຳບ້ານ. ນາງຊ້ອຍບໍ່ເຄີຍຖືໂຕວ່າເປັນລູກເຈົ້າຫຼານນາຍ. ເມື່ອທ່ານເສດຖີເຫັນລູກສາວກົກຂຶ້ນມາເຮືອນ, ກໍເລີຍເວົ້າວ່າ, ໂອ້ຍລູກເອີຍ, ບໍ່ຈຳເປັນຕ້ອງໄປເກັບສະໝຸນໄພນຳປ່ານຳດົງດອກ. ຄົນໃຊ້ເຮົາກໍມີຫຼາຍຄົນຢູ່. ຢາກໄດ້ຢາຫຍັງກໍບອກເຂົາໄປຕັດເອົາມາໃຫ້. ນາງຊ້ອຍລູກສາວກົກກໍເລີຍຕອບພໍ່ວ່າ, ພໍ່ເອີຍ, ຢູ່ລ້າໆບໍ່ເປັນຫຍັງດອກ. ຢາສະໝຸນໄພເກັບມາໄວ້ກໍເພື່ອຊ່ວຍຄົນພາຍພາກໜ້າພຸ້ນ ຫຼື ອາດເປັນປະໂຫຍດແກ່ຄອບຄົວເຮົາ ຫຼື ພໍ່ແມ່ປະຊາຊົນໃນໝູ່ບ້ານ. ແລະ ອີກຢ່າງໜຶ່ງ, ຢູ່ແຄມບຶງໃຫຍ່ຂ້າງບ້ານເຮົາ ກໍມີບໍ່ອຶດບໍ່ຢາກ ແລະ ກໍບໍ່ໄກປານໃດໃດ໋. ສ່ວນນາງດຳ ເກີດມາໜ້າຕາກໍຂີ້ຮ້າຍກວ່ານາງຊ້ອຍ. ນາງດຳເປັນລູກເມຍນ້ອຍ, ບໍ່ເຮັດວຽກເຮັດງານໃຫ້ເປັນປະໂຫຍດແກ່ສັງຄົມ ແລະ ຄອບຄົວອັນໃດ. ມີແຕ່ແຕ່ງເພດແຕ່ງຊົງ, ມີນິດໄສຈະລິດເຮັດຄືຜູ້ສາວເກີນໄວ. ນາງແຕ່ງເພດແຕ່ງຊົງຕັ້ງແຕ່ອາຍຸ 15 ປີ. ພໍ່ກໍໄດ້ແຕ່ຈົ່ມວ່າ, ປານນີ້ຍັງບໍ່ທັນມາເຍົາມາເຮືອນ, ຈັກໄປຫຼິ້ນທາງໃດບຸ? ເຈົ້າເປັນແມ່ກໍບອກສອນລູກແດ່ເດີ. ເມຍນ້ອຍກໍໄດ້ຕອບແທນລູກວ່າ, ໂອ້ຍ ແມ່ນລູກດຳໄປບຸນວັດພຸ້ນຕິເບາະ? ທ່ານເສດຖີກໍເວົ້າກັບເມຍນ້ອຍວ່າ, ເຊົາໆ, ແຕ່ລະເທື່ອເຈົ້າກໍຕອບແທນລູກ ແລະ ປົກປ້ອງລູກແນວນີ້ລະ. ແທນທີ່ຊິສັ່ງສອນລູກໃຫ້ຕັ້ງອົກຕັ້ງໃຈຫາວຽກເຮັດງານທຳທີ່ເປັນປະໂຫຍດ ແລະ ສ່ວນວຽກທີ່ຈະມອບມູນມັງມໍລະດົກໃຫ້ລູກໃຫ້ຫຼານເອົາໄວ້ກ່ອນຊະ, ມື້ໜ້າຈຶ່ງເວົ້າກັນໃໝ່. ຫຼັງຈາກນັ້ນກໍຍ້າຍກັນໄປສູ່ວຽກໃຜວຽກລາວ. ສ່ວນເມຍນ້ອຍກໍສຸດທີ່ເຫຼືອໃຈທີ່ຜົວຂອງຕົນເວົ້າແນວນັ້ນ, ທັງຄິດຢ້ານທ່ານເສດຖີບໍ່ແບ່ງປັນຊັບໃຫ້ລູກສາວຂອງຕົນ. ນາງກໍເລີຍຄິດທຸກວິທີທາງ. ຍ່າງໄປຍ່າງມາບຶດໜຶ່ງ, ກໍໄດ້ຍິນສຽງພໍ່ລ້ຽງຂອງເມຍນ້ອຍເອີ້ນມາແຕ່ໄກໆພຸ້ນວ່າ, ດີເອີຍ ຢູ່ເຮືອນບໍ່? ພໍ່ມາຢາມໄດ໋ນີ້. ນາງດີນັ້ນຄືເມຍນ້ອຍຂອງເສດຖີ. ເມື່ອນາງດີເຫັນພໍ່ລ້ຽງມາຫາ, ກໍຈົ່ມພຶມພຳວ່າ, ມາຂໍເງິນອີກແລ້ວເນາະ, ເທື່ອໃດກໍມີແຕ່ມາຂໍເງິນຂໍຄຳ. ຊ່ວງນີ້ທ່ານເສດຖີແຮ່ງເອົາເງິນໃຫ້ເປັນເດືອນແບບຈຳກັດຢູ່. ເວົ້າແລ້ວກໍອວຍໜ້າຂຶ້ນມາຫາພໍ່ລ້ຽງ, ແລ້ວກໍເວົ້າວ່າ, ເອົ້າ, ຂຶ້ນມາທຳແມພໍ່, ພໍດີມີວຽກຊິປຶກສານຳພໍດີ. ຫຼັງຈາກນັ້ນນາງກໍໄດ້ເອົາເງິນໃຫ້ພໍ່ລ້ຽງຂອງຕົນ, ແລ້ວກໍຍື່ນເງິນໃຫ້. ທັງເວົ້າວ່າ, ຖ້າເຈົ້າຢາກໄດ້ເງິນຫຼາຍກວ່ານີ້, ເຮັດຕາມທີ່ລູກບອກນັ້ນເດີ. ພໍ່ລ້ຽງຂອງນາງດີ ເມື່ອໄດ້ເງິນແລ້ວກໍລົງເຮືອນໄປ. ແລະ ຄິດນຳຄຳເວົ້າຂອງລູກລ້ຽງຂອງຕົນບໍ່ເລີກບໍ່ແລ້ວວ່າ ໃຫ້ເຈົ້າໄປຊອກຫາໝໍສະເໜ່ທີ່ເຮັດໄສຍະສາດ ທີ່ເຮັດໃຫ້ຜົວຮັກຜົວຫຼົງ ແລ້ວພາຂ້ອຍໄປເຮັດ. ຖ້າສຳເລັດ ເຈົ້າຈະໄດ້ເງິນຫຼາຍກວ່ານີ້. ຄວາມໂລບໄດ້ເຂົ້າມາສັ່ງການຫົວສະໝອງຂອງພໍ່ລ້ຽງ. ລາວຍ່າງ ແລະ ຄິດໄປຕາມທາງ. ບັງເອີນກໍໄດ້ຍິນຊາວບ້ານທີ່ຍ່າງສວນກັບລາວລົມກັນໄປວ່າ ເອີ ໄດ້ຜົນດີເດ້ເນາະ, ນັບແຕ່ເຮົາໄປຫາໝໍສະເໜ່ມານະ, ຜົວເຮົາຟັງຄວາມເຮົາມາໂດຍຕະຫຼອດໃດ໋. ອີກຜູ້ໜຶ່ງທີ່ຍ່າງຄຽງຂ້າງກັນໄປກໍໄດ້ເວົ້າວ່າ ເອີໆ ມຶງຟ້າວພາກູໄປຫັ້ນນາ, ກູຢາກພົບໝໍໄວໆແລ້ວນີ້. ເມື່ອພໍ່ລ້ຽງໄດ້ຍິນຄຳວ່າພໍ່ໝໍ ກໍເລີຍລັກຕາມສອງຄົນນັ້ນໄປ ຈຶ່ງຮູ້ບ່ອນຢູ່ຄັກແນ່. ລາວຟ້າວກັບໄປຫາລູກລ້ຽງ ແລ້ວກໍເລົ່າເຫດການສູ່ຟັງຢ່າງລະອຽດທີ່ຕົນໄດ້ໄປເຫັນມາ. ຫຼັງຈາກນັ້ນທັງສອງພໍ່ລູກກໍໄດ້ໄປຫາບ່ອນຢູ່ໝໍສະເໜ່ທັນທີໂລດ ເພື່ອເຮັດພິທີໃຫ້ຜົວຮັກຜົວຫຼົງ. ແລະ ເມື່ອເຮັດສຳເລັດແລ້ວ, ເມຍນ້ອຍກໍເອົາມາປະຕິບັດຕາມທີ່ໝໍບອກທຸກຢ່າງ. ໂດຍພໍ່ໝໍສະເໜ່ນັ້ນກໍເອົາຕຸກກະຕາສອງໂຕມາຕິດກັນ ແລ້ວໃຫ້ເອົາໄປຝັງໄວ້ກ້ອງຕະລ່າງເຮືອນ. ພໍ່ໝໍໄດ້ບອກເມຍນ້ອຍວ່າ ກ່ອນຊິນອນນຳຜົວຕ້ອງຈົ່ມວ່າ ຈົ່ງຮັກຈົ່ງຫຼົງແຕ່ກູຜູ້ດຽວ, ຈົ່ມສາມເທື່ອ. ເມຍນ້ອຍກໍໄດ້ນຳໄປປະຕິບັດ ແລະ ມັນກໍໄດ້ຜົນເກີນຄາດແທ້. ເຊິ່ງນັບຕັ້ງແຕ່ເມຍນ້ອຍໄດ້ເຮັດສະເໜ່ໃສ່ທ່ານເສດຖີ, ເມື່ອນາງດີ ຫຼື ເມຍນ້ອຍເວົ້າຫຍັງ, ທ່ານເສດຖີກໍຟັງຄວາມໝົດທຸກຢ່າງ. ເມຍນ້ອຍໄດ້ສັ່ງໃຫ້ເສດຖີໄລ່ເມຍໃຫຍ່ໄປຢູ່ເຮືອນກັບຄົນໃຊ້ຫຼັງສວນ, ທັງໃຊ້ໃຫ້ເມຍໃຫຍ່ເຮັດວຽກປານຄົນໃຊ້ອີກ. ຊ້ຳບໍ່ໜຳ, ເງິນຄຳກຳແກ້ວກໍຖືກເມຍນ້ອຍຍຶດເອົາໝົດ. ຍ້ອນເຮັດວຽກປານຂ້າທາດ, ເມຍໃຫຍ່ຈຶ່ງເກີດເຈັບປ່ວຍ. ເມື່ອເຫັນແມ່ບໍ່ສະບາຍ, ນາງສ້ອຍຈຶ່ງໄປບອກໃຫ້ພໍ່ມາເບິ່ງ. ນາງເມຍນ້ອຍກໍຮ້າຍດ່າວ່າ ຊິມາບອກພໍ່ໄປເບິ່ງເຮັດຫຍັງເກາະ? ບໍ່ແມ່ນແພດບໍ່ແມ່ນໝໍ, ກໍໄປເບິ່ງຊື່ໆ, ຊ່ວຍຫຍັງບໍ່ໄດ້ດອກ. ກະດຽວວ່າມຶງນະ ມັກໄປເອົາຢາສະໝຸນໄພມາຕາກແຫ້ງ ແລະ ຮູ້ປິ່ນປົວຄົນເຈັບມາຫຼາຍຄົນແລ້ວ, ມຶງກໍປິ່ນປົວແມ່ຂອງມຶງເອງລະແມ້. ເມື່ອນາງສ້ອຍໄດ້ຍິນຄຳດ່າຂອງເມຍນ້ອຍ, ກໍໄດ້ແຕ່ນ້ຳຕາໄຫຼອາບສອງພວງແກ້ມ, ແລ້ວກໍໄດ້ແຕ່ກົ້ມໜ້າກົ້ມຕາມາຫາແມ່. ພໍ່ລຸງແພງ ແລະ ປ້າສອນ, ເຊິ່ງເປັນຄົນຮັບໃຊ້ຄົນເກົ່າແກ່ຂອງທ່ານເສດຖີ. ສອງຜົວເມຍນີ້ເຄີຍເປັນໝໍປະຈຳເຮືອນຂອງທ່ານເສດຖີ, ໄດ້ເຄີຍສອນກ່ຽວກັບການປິ່ນປົວຄົນເຈັບໃຫ້ນາງສ້ອຍໃນຂັ້ນພື້ນຖານ. ນາງຈຶ່ງພະຍາຍາມໃຊ້ວິຊາທີ່ຮຽນມາໃຫ້ເປັນປະໂຫຍດ ດ້ວຍການປິ່ນປົວພໍ່ແມ່ປະຊາຊົນ ທີ່ມາເພິ່ງບາລະມີທ່ານເສດຖີໃນຄາວທີ່ນາງສ້ອຍຢູ່ໃນຄວາມອົບອຸ່ນ. ຈາກຄອບຄົວທີ່ພໍ່ແມ່ຮັກແພງກັນ ແລະ ຮັ່ງມີເປັນດີໃນເມື່ອກ່ອນ, ແຕ່ຕົກມາຮອດໄລຍະປັດຈຸບັນ, ຫຼັງຈາກປ້າສອນ ແລະ ລຸງແພງໄດ້ເສຍຊີວິດໄດ້ປະມານ 2 ປີ ຍ້ອນຄວາມເຖົ້າແກ່ຊະລາການ, ນາງສ້ອຍກັບແມ່ຈຶ່ງອາໄສຢູ່ໃນຕູບນ້ອຍໆກັບແມ່ທ້າຍສວນ ດ້ວຍຄວາມທຸກຍາກລຳບາກ. ເຊິ່ງໃນແຕ່ລະມື້, ນາງສ້ອຍໄດ້ເບິ່ງແຍງດູແລແມ່ ດ້ວຍການຕົ້ມຢາສະໝຸນໄພໃຫ້ແມ່ດື່ມກິນ, ຈຶ່ງເຮັດໃຫ້ແມ່ຂອງລາວຫາຍຈາກການເຈັບປ່ວຍ. ມື້ໜຶ່ງນາງໄດ້ຄອບແມ່ວ່າ, ແມ່ເອີຍ, ມື້ນີ້ລູກຊິອອກໄປຕັດເອົາຢາສະໝຸນໄພແຄມປ່າໃກ້ບຶງໃຫຍ່ຄືເກົ່າເດີ. ແມ່ກໍຕອບວ່າ, ຄ່ອຍໄປຄ່ອຍມາ ແລະ ຢ່າກັບຄ່ຳເດີລູກ, ແມ່ເປັນຫ່ວງ. ຫຼັງຈາກນາງສ້ອຍອອກໄປເກັບຢາສະໝຸນໄພໄດ້ເຕັມກະຕ່າແລ້ວ, ນາງກໍມານັ່ງພັກຜ່ອນຢູ່ແຄມບຶງທີ່ກວ້າງໃຫຍ່. ຢູ່ແຄມບຶງນັ້ນມີຕົ້ນໄມ້ໃບຫຍ້າປົກຄຸມໄປທົ່ວ ແລະ ໃນຂະນະທີ່ນາງນັ່ງເຊົາເມື່ອຍ ແລະ ກົ້ມເອົາມືກອບນ້ຳ ເພື່ອຈະມາລ້າງໜ້າໃຫ້ຊ່ວງເມື່ອຍ, ທັນໃດນັ້ນລາວກໍຫຼຽວໄປເຫັນຕົ້ນຫຍ້າໄຫວຕີງແຮງຂຶ້ນແຮງຂຶ້ນຫຼາຍເທື່ອ, ຄ້າຍຄືກັບມີສັດຊະນິດໜຶ່ງຢູ່ພື້ນນ້ຳ. ລາວກໍສັງເກດເບິ່ງແລ້ວເບິ່ງອີກ, ບໍ່ພໍເທົ່າໃດນັ້ນ ກໍເຫັນງູຕົວໜຶ່ງເລືອຂຶ້ນຕາມຝັ່ງ. ເທິງຫົວຂອງງູນັ້ນກໍມີຫອນນ້ອຍໆ ແລະ ຕົນໂຕກໍຖືກບາດເຈັບເກັດລອກເປັນສອງສາມບ່ອນ. ລາວຄິດວ່າຕ້ອງແມ່ນງູທີ່ໄປຕິດມອງ ແລະ ດິ້ນອອກມາຈາກມອງຂອງຊາວບ້ານທີ່ໃສ່ປະໄວ້ແນ່ນອນ. ງູຕົວນັ້ນແສນອິດເມື່ອຍ ຈຶ່ງນອນຢຽດບໍ່ເໜັງຕີງ. ລາວເອົາໄມ້ເຄ່ຍໄປເຄ່ຍມາເບິ່ງ ກໍບໍ່ໜິງບໍ່ຕີງຈັກເທື່ອ. ເບິ່ງຈັ່ງໜຶ່ງກໍຄືໄດ້ຍິນສຽງງູຫາຍໃຈດັງອອກມາ, ຄ້າຍຄືກັບສຽງຫາຍໃຈຂອງຄົນ. ທັນໃດນັ້ນກໍໄດ້ຍິນສຽງເວົ້າອອກມາຄ່ອຍໆວ່າ ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ແລ້ວສຽງນັ້ນກໍງຽບລົງ. ນາງສ້ອຍໄດ້ເຄ່ຍງູໄປເຄ່ຍງູມາ ແລະ ຊອກຫາສຽງ ແລະ ກໍເວົ້າວ່າ ຄົງຊິແມ່ນສຽງງູທີ່ບາດເຈັບ, ຂ້ອຍຊິລອງເອົາເຈົ້າໄປປິ່ນປົວຢູ່ເຮືອນຂ້ອຍເບິ່ງ. ນາງສ້ອຍຕົກຕະລຶງທີ່ເຫັນງູນັ້ນເວົ້າໄດ້ຄືຄົນ, ແຕ່ລາວກໍຄິດວ່າ ຈັ່ງໃດກໍຊ່ວຍເອົາຊີວິດງູນີ້ໄວ້ກ່ອນ. ລາວກໍຍົກເອົາງູໃສ່ກະຕ່າໄປປົວຢູ່ເຮືອນ, ເພາະເວລາມັນກໍໃກ້ຊິຄ່ຳແລ້ວ. ເມື່ອໄປຮອດເຮືອນ, ລາວກໍໄດ້ຕຳຢາພື້ນເມືອງແຫຼກໆ ແລ້ວກໍໄດ້ໄປໂປະໃສ່ບາດແຜຂອງງູແຕ່ລະບ່ອນ, ແລ້ວກໍໄດ້ປະໄວ້ 2-3 ຊົ່ວໂມງ. ນາງສ້ອຍກໍໄດ້ແຕ່ງອາຫານມາສູ່ແມ່ກິນ. ເມື່ອກິນເຂົ້າແລ້ວກໍພາກັນເຂົ້ານອນ. ກ່ອນຊິນອນ, ນາງກໍໄດ້ເອົາງູໄປກົດໄວ້ຢູ່ກະບຸງ ແລ້ວເອົາຜ້າປົກໄວ້, ພ້ອມທັງເລົ່າເລື່ອງລາວທີ່ຕົນເອງໄດ້ເອົາງູມາປິ່ນປົວຢູ່ເຮືອນສູ່ແມ່ຟັງ. ແມ່ກໍເຂົ້າໃຈວ່າ ດີແລ້ວລູກເອີຍ, ໂຜດສັດໂຜດສິ່ງໄດ້ບຸນກຸສົນເດີລູກ, ແຕ່ລະມັດລະວັງໃດ໋, ເຊື່ອໃຈສັດບໍ່ໄດ້. ເມື່ອຮອດຕອນເຊົ້າ, ນາງສ້ອຍກໍລຸກໜຶ້ງເຂົ້າເປົ່າໄຟ ແລະ ກໍຄິດໃນໃຈວ່າ ງູນ້ອຍໂຕນັ້ນຈັກຊິເປັນແນວໃດ, ຂໍໃຫ້ປອດໄພ. ລາວເດ້ມືຊິໄປເປີດຜ້າເບິ່ງຢູ່ກະບຸງ. ທັນໃດນັ້ນ, ງູນັ້ນກໍກາຍເປັນຮ່າງຍິງສາວນ້ອຍຍ່າງອອກມາຈາກກະບຸງ ແລ້ວເອີ່ຍວ່າ ຂອບໃຈເດີເອື້ອຍທີ່ຊ່ວຍຊີວິດນ້ອງ. ນາງສ້ອຍເຫັນແນວນັ້ນກໍຕົກໃຈຫຼາຍ, ແຕ່ວ່າລາວກໍຕັ້ງສະຕິຄັກໆ. ເມື່ອໄດ້ສະຕິແລ້ວ, ທັງສອງຄົນກໍໄດ້ໂອ້ລົມກັນ ແລະ ນາງງູນ້ອຍກໍເລົ່າກົກປາຍສາເຫດທີ່ຕົນໄດ້ໄປຕິດຢູ່ມອງຂອງຊາວບ້ານວ່າ ຂ້ອຍແມ່ນນາຄີນ້ອຍທີ່ອາໄສຢູ່ໃຕ້ບຶງໃຫຍ່ກັບຄອບຄົວນາກ. ພໍ່ຂອງຂ້ອຍຊື່ພະຍານາຄາ, ແມ່ຂອງຂ້ອຍຊື່ພະຍານາຄີ. ພວກເຮົາຢູ່ໜອງນີ້ມາເຫິງນານແລ້ວ. ຂ້ອຍເອງນັ້ນມັກລອຍໄປມາໃນບໍລິເວນຂອບເຂດອ້ອມແອ້ມເຮືອນຂອງຂ້ອຍຢູ່ໃຕ້ບຶງ. ແມ່ຂ້ອຍກໍເຄີຍບອກບໍ່ໃຫ້ລອຍໄປມາໃກ້ກັບເມືອງມະນຸດ ແລະ ແມ່ຂ້ອຍກໍບອກວ່າ ຄັນລອຍໄປນຳຝູງນາກກໍບໍ່ໃຫ້ແຕກຝູງ. ແຕ່ຂ້ອຍກໍບໍ່ຟັງ, ຂ້ອຍຢາກລອຍໄປລອຍມາເບິ່ງບ້ານເມືອງຂອງມະນຸດວ່າມັນເປັນແນວໃດ. ໄດ້ຍິນແຕ່ພໍ່ແມ່ລົມກັນວ່າ ຢູ່ເທິງໜ້ານ້ຳ ແລະ ຢູ່ເທິງບ້ານເມືອງຂອງປະຊາຊົນນັ້ນ ມີຜູ້ຄົນມາກໜ້າຫຼາຍຕາ, ຈຶ່ງຢາກຮູ້ວ່າຄົນນັ້ນເປັນຈັ່ງໃດ. ໃນທີ່ສຸດຂ້ອຍກໍມາຕິດກັບມອງຂອງປະຊາຊົນຫຼາຍມື້ແລ້ວ. ເປັນຈັ່ງບຸນທີ່ຂ້ອຍນັ້ນໄດ້ມາພົບເຈົ້າ. ບໍ່ເຊັ່ນນັ້ນ, ຂ້ອຍຢ້ານຜູ້ຄົນ ຫຼື ສັດຕ່າງໆທຳຮ້າຍຂ້ອຍແນ່ນອນ. ນາງສ້ອຍກໍເລີຍຖາມນາຄີນ້ອຍວ່າ ເຄີຍໄດ້ຍິນວ່າພະຍານາກນາຄານາຄີມີລິດເກັ່ງກ້າສາມາດແປງກາຍເປັນຫຍັງກໍໄດ້ແມ່ນບໍ່? ນາຄີນ້ອຍກໍຕອບວ່າ ສຳລັບນາກທີ່ບຳເພັນຕົນເກັ່ງກ້າ ແມ່ນສາມາດແປງກາຍເປັນໄດ້ທຸກຢ່າງ, ແຕ່ສຳລັບຂ້ອຍຍັງເປັນນາກນ້ອຍ, ບໍ່ທັນມີລິດເດດເກັ່ງກ້າພໍປານໃດ. ພຽງແຕ່ແປງກາຍ ແລະ ພົ້ນນ້ຳ ຫຼືວ່າເນລະມິດສິ່ງຂອງຕ່າງໆ. ຖ້າວ່າຊິໄປສູ້ຮົບຕົບມື ຫຼື ໃຊ້ເວດມົນກັບຜູ້ມີວິຊາອາຄົມເກັ່ງກ້າ, ກໍຢ້ານສູ້ເຂົາເຈົ້າບໍ່ໄດ້ດອກ. ນາງສ້ອຍ ແລະ ນາຄີນ້ອຍລົມກັນຢ່າງເປັນກັນເອງ. ນາງສ້ອຍບອກນາຄີນ້ອຍວ່າ ເຈົ້າຢ່າແປງກາຍໃຫ້ຄົນອື່ນເຫັນເດີ, ເຈົ້າຊິບໍ່ປອດໄພໃດ໋. ຖ້າໃຫ້ເຈົ້າຫາຍດີຄັກໆກ່ອນ, ຂ້ອຍຊິພາເຈົ້າໄປສົ່ງກັບຄືນເມືອບ້ານເຈົ້າ. ນາຄີນ້ອຍກໍໄດ້ຕອບວ່າ ໂດຍ, ຂ້ອຍຊິລະມັດລະວັງຫຼາຍຂຶ້ນ. ແລະ ນາງສ້ອຍກໍໄດ້ເວົ້າຕໍ່ວ່າ ນາຄີເອີຍ, ມື້ນີ້ເຈົ້າຢູ່ນຳແມ່ຂ້ອຍກ່ອນເດີ, ຂ້ອຍຊິອອກໄປເກັບຢາສະໝຸນໄພມາຕື່ມອີກກ່ອນ. ຢາກໍຍັງບໍ່ຫຼາຍພໍປານໃດ, ເພາະວ່າພໍ່ແມ່ປະຊາຊົນຜູ້ເຈັບເປັນກໍມາຂໍຄວາມຊ່ວຍເຫຼືອຂ້ອຍ. ຂ້ອຍກໍໄດ້ປິ່ນປົວໄປຫຼາຍເຕີບແລ້ວ. ແຕ່ວ່າຂ້ອຍປິ່ນປົວເພິ່ນ, ຂ້ອຍກໍປິ່ນປົວຂັ້ນພື້ນຖານ ແລະ ກໍບໍ່ໄດ້ເອົາເງິນເອົາຄຳປິ່ນປົວຕາມເງື່ອນໄຂ. ພໍແລກເຂົ້າແລກນ້ຳມາຢູ່ມາກິນເທົ່ານັ້ນ. ນາຄີນ້ອຍໄດ້ເວົ້າກັບນາງສ້ອຍວ່າ ເອື້ອຍບໍ່ຕ້ອງໄປດອກ. ມື້ນີ້ນ້ອງຊິຊ່ວຍເຫຼືອເອື້ອຍ ເປັນການຕອບແທນທີ່ເອື້ອຍໄດ້ຊ່ວຍຊີວິດນ້ອງ. ເວົ້າແລ້ວນາຄີນ້ອຍກໍເນລະມິດເຂົ້າຂອງເງິນຄຳ ແລະ ເຮືອນງາມໆໃຫ້ແກ່ນາງສ້ອຍ. ສ່ວນຫຼັງເຮືອນກໍເຕັມແຕ່ພືດພັນທັນຍາຫານ ແລະ ຢາສະໝຸນໄພຕ່າງໆ ໂດຍທີ່ນາງຊ້ອຍບໍ່ໄດ້ໄປເກັບຢູ່ໄກອີກແລ້ວ. ຂ່າວຊ່າລືວ່າ ນາງຊ້ອຍມີເຮືອນຊານຫຼັງໃຫຍ່, ມີເຄື່ອງໃຊ້ ແລະ ເງິນຄຳກຳແກ້ວບໍ່ອຶດບໍ່ຢາກ. ເລື່ອງດັ່ງກ່າວໄດ້ດັງໄກໄປທົ່ວ, ໄປຮອດຫູຂອງເມຍນ້ອຍ ແລະ ລູກສາວຜູ້ທີສອງຂອງທ່ານເສດຖີ. ສອງແມ່ລູກຈຶ່ງໄດ້ລົງໄປເບິ່ງ, ເພາະຕັ້ງແຕ່ໄລ່ເມຍໃຫຍ່ກັບລູກໄປຢູ່ທ້າຍສວນຫຼັງບ້ານ, ພວກເຂົາກໍບໍ່ໄດ້ໄປຫຼຽວແລເລີຍ. ແລະ ອີກຢ່າງໜຶ່ງ, ດິນດອນຕອນຫຍ້າຂອງທ່ານເສດຖີກໍກວ້າງໃຫຍ່ໄພສານ ຈົນສຸດຊົ່ວຫູຊົ່ວຕາ. ພໍສອງແມ່ລູກໄປຮອດເຮືອນຂອງນາງຊ້ອຍ ກໍຕົກຕະລຶງອ້າປາກຄ້າງ ທີ່ເຫັນຊາວບ້ານເຂົ້າໄປປິ່ນປົວພະຍາດດ້ວຍຢາພື້ນເມືອງ. ປິ່ນປົວດີແລ້ວ, ນາງຊ້ອຍກໍບິແບ່ງເງິນຄຳໃຫ້ຊາວບ້ານໄປໃຊ້ນຳອີກ. ຊາວບ້ານຈຶ່ງຮັກແພງນາງຊ້ອຍ. ເມື່ອຊາວບ້ານໄປຊອກຢູ່ຫາກິນ ໄດ້ເຄື່ອງປ່າຂອງດົງ ກໍເອົາມາຕ້ອນນາງຊ້ອຍ ແບບວ່າເຈົ້າຊ່ວຍຂ້ອຍ, ຂ້ອຍຊ່ວຍເຈົ້າ, ແລກປ່ຽນກັນໄປ. ສອງແມ່ລູກເຫັນນາງຊ້ອຍ ແລະ ເມຍໃຫຍ່ຮັ່ງມີເປັນດີ, ກໍອິດສາບັງບຽດ, ຢ້ານລື່ນຢ້ານເຫຼືອ, ບໍ່ເລີກບໍ່ແລ້ວ, ຈຶ່ງເວົ້າກັບລູກສາວວ່າ, ມັນເອົາເງິນເອົາຄຳມາແຕ່ທາງໃດ? ເງິນຄຳຂອງທ່ານເສດຖີ ເຮົາກໍຍຶດເອົາໝົດແລ້ວ. ທັງຄິດຢູ່ໃນໃຈວ່າ, ຄັນແມ່ນວ່າມົນເຮົາເຊື່ອມ, ທ່ານເສດຖີກໍຄືຍັງວ່າບອກໄດ້ໃຊ້ຟັງຢູ່. ນາງດຳ ລູກສາວເມຍນ້ອຍ ກໍໄດ້ເວົ້າກັບແມ່ວ່າ, ລູກບໍ່ຍອມເດີ້, ຕ້ອງຈັບມັນມາລົງໂທດດຽວນີ້. ຈັກໜ້ອຍຜູ້ບ່າວໄທບ້ານຊິໄປມັກມັນໝົດ, ໂດຍສະເພາະທ່ານໝໍຄຳສຸກ ແຮ່ງມັກໄປມາຫາສູ່ມັນຢູ່. ທ່ານໝໍຢາພື້ນເມືອງຄົນນັ້ນ ລູກຈອງໄວ້ ຫ້າມໃຜແຕະເດັດຂາດ. ຫຼັງຈາກນັ້ນນາງດີກໍໄດ້ຈ້າງຄົນຮັບໃຊ້ໄປເຈາະເບິ່ງຄອບຄົວຂອງນາງຊ້ອຍວ່າ ທີ່ໄປທີ່ມາຂອງການຮັ່ງມີຂອງນາງຊ້ອຍ ແລະ ເມຍໃຫຍ່ຂອງທ່ານເສດຖີນັ້ນເປັນມາຄືແນວໃດ. ມື້ໜຶ່ງນາຄີນ້ອຍທີ່ອຳພາງໂຕຢູ່ເຮືອນຂອງນາງຊ້ອຍມາໄດ້ຫຼາຍມື້ຫຼາຍວັນນັ້ນ, ນາຄີນ້ອຍກໍໄດ້ກາຍຮ່າງເປັນຜູ້ສາວນ້ອຍອອກມາລົມກັບນາງຊ້ອຍວ່າ, ເອື້ອຍເອີຍ, ນ້ອງມາຢູ່ນຳເອື້ອຍກໍດົນແລ້ວ, ປານນີ້ພໍ່ແມ່ນ້ອງກໍຄືຊິຊອກຫາແລ້ວ ແລະ ນ້ອງເອງກໍຢູ່ເທິງບົກບໍ່ເກີນ 3 ເດືອນໃດ໋. ຖ້າເກີນ 3 ເດືອນ ຊິກາຍຮ່າງເປັນງູເລີຍ. ອີກ 2-3 ມື້ ໃຫ້ເອື້ອຍໄປສົ່ງນ້ອງເດີ້. ຄວາມຈິງນາຄີນ້ອຍກໍບໍ່ຢາກກັບ, ຍ້ອນຄວາມຜູກພັນຮັກແພງກັນມາໄລຍະໜຶ່ງ, ແຕ່ຍ້ອນນາກກັບຄົນທີ່ຈະຢູ່ຮ່ວມກັນໄດ້ຈັ່ງໃດ? ແລະ ອີກຢ່າງໜຶ່ງ, ນາງຊ້ອຍ ແລະ ແມ່ກໍຮັກນາຄີນ້ອຍຄືກັບລູກ, ຄືກັບນ້ອງຄີງໆຂອງຕົນ, ຈຶ່ງບໍ່ຢາກໄປສົ່ງນາຄີນ້ອຍກັບບ້ານ. ເມື່ອຊາຍຊະກັນທີ່ລັກຈອບເບິ່ງເຫັນເຫດການດັ່ງກ່າວ, ກໍຟ້າວໄປລາຍງານເມຍນ້ອຍທ່ານເສດຖີ. ເມື່ອນາງດີຮູ້ແນວນັ້ນ, ຈຶ່ງນຳເອົາເລື່ອງລາວໄປບອກຊາວບ້ານຊາວເມືອງວ່າ, ນາງຊ້ອຍ ແລະ ແມ່ຂອງນາງນັ້ນເອົາງູຜີມາຢູ່ນຳ, ເຊິ່ງເປັນກາລີບ້ານກາລີເມືອງ. ຖ້າໃຫ້ຢູ່ຕໍ່ໄປ, ບ້ານເມືອງຊິລົ້ມຈົມ, ປະຊາຊົນຊິລົ້ມຕາຍ. ທັນໃດນັ້ນກໍມີສຽງຮ້າຍໆສອດເຂົ້າມາອີກວ່າ, ແມ່ນແລ້ວ, ແມ່ນແລ້ວ, ຖ້າວ່າເຮົາບໍ່ກຳຈັດສອງແມ່ລູກນີ້, ບ້ານເມືອງກໍຈະມີໄພພິບັດເກີດຂຶ້ນ. ສຽງໝໍຜີໝໍສະເໜ່ທີ່ຖືກນາງດີ ເມຍນ້ອຍ ຈ້າງໃຫ້ມາຢືນຢັນກັບພໍ່ແມ່ປະຊາຊົນ ເພື່ອໃຫ້ມີນ້ຳໜັກຂຶ້ນຕື່ມ. ນາງຊ້ອຍ ແລະ ແມ່ອະທິບາຍໃຫ້ຊາວບ້ານຟັງກໍບໍ່ມີໃຜເຊື່ອ, ເພາະຊາວບ້ານແມ່ນເຊື່ອຄວາມພໍ່ໝໍຜູ້ດຽວ. ມີພຽງຊາຍໜຸ່ມທີ່ເປັນໝໍຢາພື້ນເມືອງນັ້ນ ກໍຄືໝໍຄຳສຸກ ທີ່ນາງດຳລູກຂອງນາງດີ ເມຍນ້ອຍຂອງທ່ານເສດຖີຫຼົງມັກ ແລະ ຄິດວ່າຈະເອົາມາເປັນຜົວໃຫ້ໄດ້. ແຕ່ໝໍຄຳສຸກກໍບໍ່ໄດ້ສົນໃຈ, ຍ້ອນວ່າລາວໄດ້ມັກກັບນາງຊ້ອຍ ແລະ ໄດ້ໄປມາຫາສູ່ກັບນາງຊ້ອຍ ເພື່ອຄົ້ນຄວ້າສູດຕຳລາຢາພື້ນເມືອງແບບອ້າຍຮູ້ສອງນ້ອງຮູ້ໜຶ່ງ ແລະ ໄດ້ສະໝັກຮັກແພງກັນມາດົນແລ້ວ. ສາເຫດນີ້ຈຶ່ງເຮັດໃຫ້ນາງ ແລະ ແມ່ຍິ່ງຄຽດແຄ້ນໃຫ້ນາງຊ້ອຍ ແລະ ເມຍໃຫຍ່ແຮງເຖິງທີ່ສຸດ. ໝໍຄຳສຸກກໍເວົ້າວ່າ ບ້ານເມືອງມີຄືມີແປ, ເສດຖີກໍເປັນພໍ່ຂອງນາງຊ້ອຍຄືກັນ, ຄືບໍ່ແຈ້ງໃຫ້ທ່ານເສດຖີຮູ້ນຳແດ່? ການທີ່ຈະຂ້າຄົນນີ້ມັນບາບ ແລະ ຜິດກົດລະບຽບບ້ານເມືອງອີກ. ຕ້ອງໄດ້ຟັງທັງສອງຝ່າຍ ແລະ ຫາຫຼັກຖານໃຫ້ຊັດເຈນກ່ອນ. ເມຍນ້ອຍເວົ້າວ່າ, ບໍ່ຈຳເປັນຕ້ອງບອກໃຫ້ທ່ານເສດຖີຮູ້ກໍໄດ້, ຂ້ອຍເປັນຕົວແທນໃຫ້ທ່ານເສດຖີເອງ. ແລະອີກຢ່າງໜຶ່ງ, ພໍ່ໝໍກໍໄດ້ອອກມາຢັ້ງຢືນແລ້ວເດ. ໄປ, ຟ້າວໄປຈັບເອົາສອງແມ່ລູກໄປມັດໄວ້ຕົ້ນໄມ້, ແລ້ວເອົາໄຟຈູດດຽວນີ້, ຈັກໜ່ອຍງູຜີຊິອອກມາ, ມັນຊິຂ້າພວກເຮົາໄດ໋. ໝໍຜີກໍເວົ້າວ່າ, ຊິຢ້ານມັນຫຍັງ? ຂ້ອຍຊິໃຊ້ວິຊາອາຄົມຂ້າມັນຖິ້ມຕໍ່ໜ້າຕໍ່ຕາຊາວບ້ານນີ້ລະ. ສ່ວນນາຄີນ້ອຍກໍຢາກອອກໄປຊ່ວຍສອງແມ່ລູກ, ແຕ່ຍ້ອນນາງຊ້ອຍຫ້າມບໍ່ໃຫ້ອອກໄປ, ເພາະຢ້ານບໍ່ຊະນະວິຊາອາຄົມຂອງພໍ່ໝໍ, ກໍໄດ້ແຕ່ພາງໂຕຢູ່ໃນເຮືອນ. ນາຄີນ້ອຍຄິດພໍ້ວ່າຕົນເອງໃຊ້ດວງຈິດສື່ສານກັບພໍ່ແມ່ຂອງຕົນເອງໄດ້. ນາຄີນ້ອຍຫຼັບຕາ ແລະ ອະທິຖານຢູ່ໃນໃຈວ່າ, ເຈົ້າພໍ່ເຈົ້າແມ່ນາຄານາຄີເອີຍ, ຊ່ວຍລູກ ແລະ ເອື້ອຍຊ້ອຍພ້ອມແມ່ຂອງນາງດ້ວຍເຖີນ. ຫຼັງຈາກທີ່ຊາຍຊະກັນມັດສອງແມ່ລູກຕິດກັບຕົ້ນໄມ້ໃຫຍ່ແລ້ວ, ກໍພາກັນເອົາຟືນມາກອງອ້ອມ, ແລ້ວກໍຕິດໄຟເຜົາສອງແມ່ລູກຢ່າງປ່າເຖື່ອນ. ນາຄີນ້ອຍເຫັນເຫດການດັ່ງກ່າວ, ຈຶ່ງເປັ່ງສຽງຮ້ອງຄຳລາມ, ກາຍຮ່າງເປັນນາຄີພົ່ນນ້ຳໃສ່ໄຟທີ່ກຳລັງຈະລຸກໄໝ້ທັງສອງແມ່ລູກ. ສ່ວນໝໍຜີເຫັນແນວນັ້ນກໍເວົ້າວ່າ, ເຫັນບໍ່, ສອງແມ່ລູກນີ້ລ້ຽງງູຜີໄວ້ໃນເຮືອນແທ້ໆ. ຊາວບ້ານທີ່ພາກັນມາເບິ່ງກໍແຕກຕື່ນ. ສ່ວນທ້າວຄຳສຸກກໍໄດ້ແຕ່ແລ່ນໄປແກ້ເຊືອກທີ່ມັດນາງຊ້ອຍ. ຫຼັງຈາກໄຟນັ້ນມອດລົງ, ຍ້ອນວ່ານາຄີນ້ອຍພົ່ນນ້ຳໃສ່, ນາງຊ້ອຍໄດ້ເອີ້ນໃສ່ນາຄີນ້ອຍວ່າ, ເອື້ອຍບອກວ່າຢ່າອອກມາ, ໝໍຜີໝໍສະເໜ່ນີ້ເກັ່ງແທ້ໆໃດ໋. ຊາວບ້ານຜູ້ໜຶ່ງເວົ້າຂຶ້ນວ່າ, ເດ, ໝໍຜີໃຊ້ວິຊາອາຄົມມັດນາຄີນ້ອຍແລ້ວ. ນາງຊ້ອຍກໍໄດ້ແຕ່ຮ້ອງຂໍຊີວິດຈາກໝໍຜີວ່າ, ທ່ານໝໍຜີເອີຍ, ປ່ອຍນ້ອງຂອງຂ້ອຍແດ່ທ້ອນ, ປ່ອຍນ້ອງຂ້ອຍດຽວນີ້, ແລ້ວເອົາຂ້ອຍໄປຂ້າແທນ. ໝໍຜີກໍເວົ້າວ່າ, ກູຊິຂ້າທັງມຶງ ແລະ ອີງູຜີນີ້ລະ, ບໍ່ຕ້ອງຢ້ານວ່າບໍ່ຕາຍດອກ. ແຕ່ທຳອິດກູຊິຂ້າອີງູຜີນ້ອຍນີ້ກ່ອນ. ໝໍຜີກຳລັງວ່າຊິເງືອດມີດອາຄົມຕັດຄໍນາຄີນ້ອຍ. ທັນໃດນັ້ນພະຍານາຄາ ແລະ ນາຄີຜູ້ເປັນພໍ່ແມ່ ພະຍານາຄາໄດ້ໃຊ້ຫາງກ່ຽວໝໍຜີ ແລ້ວກໍຟາດລົງພື້ນ, ແລ້ວກໍພົ່ນໄຟເຜົາໝໍຜີຕາຍຄາທີ່. ຊາວບ້ານເຫັນເຫດການກໍໄດ້ພ້ອມກັນຮ້ອງຂຶ້ນວ່າ, ພະຍານາກເອີຍ, ພວກຂ້ານ້ອຍຂໍຊີວິດນຳແດ່ທ້ອນ. ຈາກນັ້ນກໍພ້ອມກັນກາບໄຫວ້. ຫຼັງຈາກນັ້ນນາຄາ ແລະ ນາຄີກໍໄດ້ເປົ່າມົນໃສ່ນາຄານ້ອຍ, ແລ້ວກໍໄດ້ຄືນເປັນດັ່ງເດີມ. ແລ້ວນາຄີນ້ອຍກໍໄດ້ແລ່ນມາກອດພໍ່ແມ່ດ້ວຍຄວາມດີໃຈ. ພະຍານາຄາ ແລະ ພະຍານາຄີກໍໄດ້ກ່າວຂອບໃຈນາງຊ້ອຍທີ່ໄດ້ຊ່ວຍເຫຼືອລູກຂອງຕົນ, ພ້ອມທັງເສກແກ້ວແຫວນເງິນທອງ ວັດຖຸມີຄ່າ ໄພ່ຟ້າລາດສະດອນໃຫ້ມາຮັບໃຊ້ນາງຊ້ອຍ ແລະ ແມ່ຂອງນາງ. ຫຼັງຈາກນັ້ນນາຄີນ້ອຍກໍໄດ້ເວົ້າວ່າ, ເມື່ອໃດເອື້ອຍຄິດຮອດນ້ອງ ຫຼື ມີຫຍັງຢາກໃຫ້ນ້ອງຊ່ວຍ, ກໍໃຫ້ໄປຫາຢູ່ໜອງເກົ່າ, ແລ້ວເອົາມືຕົບນ້ຳສາມບາດ, ນ້ອງຈະມາຫາເອື້ອຍ. ຫຼັງຈາກນັ້ນຄອບຄົວນາກກໍໄດ້ກັບຄືນສູ່ບາດານ. ເມື່ອໝໍຜີຕາຍ, ມົນສະເໜ່ກໍເສື່ອມ. ທ່ານເສດຖີກໍມາເອົາແມ່ຂອງນາງຊ້ອຍໄປຢູ່ເຮືອນນຳທັງສອງແມ່ລູກ. ສ່ວນນາງດຳ ແລະ ນາງດີກໍຖືກຈັບໃສ່ຄຸກ. ສ່ວນນາງຊ້ອຍ ແລະ ໝໍຢາພື້ນເມືອງ ໝໍຄຳສຸກ ກໍໄດ້ກິນດອງຄອງເຮືອນກັນຢ່າງມີຄວາມສຸກຕະຫຼອດໄປ. ນີ້ກໍຄືເລື່ອງເຂື່ອນພະຍານາກ.